ຈະເລີນພອນເດີ ອອກຕົນຍາດໂຍມທັງຫຼາຍ. ມື້ນີ້ລູກເນນກໍເອົາຄລິບພາບບັນຍາກາດການເຊີນພະເວດເນາະ, ກຳລັງຊິກຽມເຊີນພະເວດ ໄປແຫ່ພະເວດເຂົ້າມາເມືອງເນາະ. ກໍຊິມີຄະນະພໍ່ແມ່ຄູບາອາຈານ ພະສົງອົງເນນຫຼາຍອົງເນາະ, ຫຼາຍຮູບ ຫຼາຍອົງ ຫຼາຍທ່ານ, ບໍ່ວ່າຊິເປັນຍາທ່ານວັນເພັນ ໄຊຍະສອນເນາະ, ພະອາຈານແຖວ ພ້ອມດ້ວຍຄະນະພໍ່ແມ່ຄູບາອາຈານ ແລ້ວກະຄະນະຟ້ອນເພິ່ນເນາະ, ອອກຕົນຍາດໂຍມເຮົາ. ຖືວ່າຂະບວນແຫ່ພະເວດຄັ້ງນີ້ກະຖືວ່າຄົນກະມາມາກໜ້າຫຼາຍຕາພໍສົມຄວນ, ບໍ່ວ່າຊິເປັນບ້ານຈອມທອງ ບ້ານທ່າແຂກກາງ ທ່າແຂກເໜືອ ທ່າແຂກໃຕ້ ໃນເມືອງເນາະ, ຫຼາຍໆບ່ອນ ຫຼາຍໆເຂດ ແລ້ວກະທາງປາກເປ້ງແດ່ກະມາ ໂຍມພໍ່ໂຍມແມ່. ອັນນີ້ກະຊິເປັນຄລິບຂະບວນການແຫ່ພະເວດເຂົ້າເມືອງເນາະ, ຄົນກະຖືວ່າມາກໜ້າຫຼາຍຕາພໍສົມຄວນ ອອກຕົນຍາດໂຍມເຮົາ. ອັນນີ້ກະຊິເປັນຄະນະພໍ່ແມ່ຄູບາອາຈານເນາະ, ອປສ ເມືອງທ່າແຂກ ແຂວງຄຳມ່ວນ, ພະອາຈານພອນສະຫວັນ ພິມມະສອນ. ຄະນະເພິ່ນກະຖືວ່າ ໂອ້ ຄົນກະຖືວ່າ ຄົນກະຖືວ່າມາກໜ້າຫຼາຍຕາພໍສົມຄວນເນາະ ໂຍມພໍ່ໂຍມແມ່. ເພາະວ່າການເຊີນພະເວດເຂົ້າມາເມືອງນີ້ກະຄ່ອນຂ້າງໄກເນາະ, ອ້ອມຕົວເມືອງທ່າແຂກ, ເຊີນແຕ່ໂຮງຮຽນລົງມາຕະຫຼາດຫຼັກ 3, ອ້ອມລົງໄປຕະຫຼາດຫຼັກ 2, ອ້ອມຂຶ້ນໄປຂຶ້ນຈອມທອງເນາະ ໂຍມພໍ່ໂຍມແມ່. ກະຊິເອົາຄລິບ ແລະກະບັນຍາກາດເນາະ ພ້ອມກັບສຽງຟິນມ່ວນໆ ໃຫ້ໂຍມພໍ່ໂຍມແມ່ໄດ້ຮັບເບິ່ງຮັບຟັງ. ຜູ້ໃດເຫັນຄລິບນີ້ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ, ເພາະວ່າບຸນພະເວດນີ້ກະປີໜຶ່ງໄດ້ຈັດເທື່ອໜຶ່ງ, ເຊິ່ງທາງວັດຈອມທອງເພິ່ນໄດ້ຈັດຄົບ 3 ປີແລ້ວເນາະ, ປີທີ 3 ແລ້ວ. ເພິ່ນກະຊິໂຈະອີກ 3 ປີ ເພິ່ນຈຶ່ງໄດ້ກັບມາເຮັດໃໝ່ອີກເນາະ. ອັນນີ້ກະຊິເປັນຂະບວນການໄປແຫ່ພະເວດເຂົ້າມາເມືອງເນາະ, ຫຼັງຈາກເຊີນແລ້ວແລ້ວ ຖືວ່າມ່ວນຊື່ນຫຼາຍຄົນ ກະຖືວ່າມີຄວາມສຸກປີຕິກັບບຸນກຸສົນເນາະ. ມ່ວນຫຼາຍ ໂຍມພໍ່ໂຍມແມ່ ມ່ວນຫຼາຍ ບັນຍາກາດ ຄົນກະຫຼາຍ ບາລະມີເພິ່ນຫຼາຍ ວັດຈອມທອງ ວັດໃຫຍ່ ເຈັດແປດໝູ່ບ້ານເນາະ. ສາທຸບຸນກຸສົນ. ອັນນີ້ແມ່ນຕອນໄປແຫ່ກັບມາແລ້ວ, ດຽວຊິໃຫ້ເບິ່ງບັນຍາກາດອາຈານອາລາທະນາ ແລ້ວກະຍາທ່ານວັນເພັນ ເຊີນພະເວດເນາະ ເຂົ້າມາເມືອງວ່າຊິເປັນຈັ່ງໃດ. ໄປເບິ່ງນຳກັນ. ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳມາສຳພຸດທັດສະ ນະໂມຕັດສະ ພະຄະວະໂຕ ອະຣະຫະໂຕ ສຳ ມາເລສອມມ່ວນຊື່ນ ລະສີນຳພະເວດ ສັນດານໂລພັງພອຍເມືອງບ້ານ ໄດ້ພຳນານານເຖິງ 7 ເດືອນຖ້ວນ ພະປິດຕາມະຕຸເລດ ນຳໄວພຸນເກດເກົ້າ ປະນົມນິວ ນັ່ງສອນຫຼອນ ອັນນີ້ກໍເປັນຕອນເຊີນພະເວດແລ້ວແຫຼະເນາະ, ແຫ່ມາ ແຫ່ເຂົ້າມາເມືອງແລ້ວໃນຕອນນີ້ເນາະ ໂຍມພໍ່ໂຍມແມ່. ຄົນຫຼາຍພໍສົມຄວນ ຫຼາຍອີ່ຫຼີແຫຼະ. ອັນນີ້ຄືເຊີນພະເວດແຫ່ລົງມາແລ້ວ ແຖວຫຼັກ 3 ຊິຮອດວົງວຽນ ໂຍມພໍ່ໂຍມແມ່. ເອົາ ຜູ້ໃດເຫັນຄລິບນີ້ກໍຂໍໃຫ້ມີແຕ່ຄວາມສຸກຄວາມຈະເລີນເດີ. ສຸກທາງກາຍ ສະບາຍທາງໃຈ ຫ້າວຫັນໝັ້ນຍືນ ຮັ່ງມີເປັນດີ ລ່ຳລວຍເງິນທອງ ຄຳວ່າເຈັບວ່າຈົນ, ຄຳວ່າຕ່ຳກວ່າຄົນ ແລະ ຈົນກວ່າໃຜ ຢ່າໄດ້ມີແກ່ໂຍມພໍ່ໂຍມແມ່, ໂຍມເອື້ອຍ, ໂຍມອ້າຍ ແລະ ທຸກໆທ່ານທຸກໆຄົນທີ່ໄດ້ຮັບຊົມຄລິບນີ້ດ້ວຍເທີ້ນ. ສາທຸ.